ສະບາຍດີພີ່ນ້ອງທາງແຟນເພຈ, ມື້ນີ້ບ່າວໄຊຊິພາພີ່ນ້ອງໄປຟັງລຳເດີມື້ນີ້ເດີ. ຫຼັງຈາກທີ່ເຮົາຕັດຜົມແລ້ວເນາະ ໃນມື້ນີ້ເນາະ ກະປັດກວາດ ແລະ ທຳຄວາມສະອາດຮ້ານ, ທຳຄວາມສະອາດຮ້ານແລ້ວ ກໍບໍ່ຮູ້ວ່າມີຜູ້ໃດເນາະ ຍ່າງເຂົ້າມານີ້ ເຂົ້າມາບີຊົງຜົມ ແລ້ວກໍຊິມາໃຫ້ຕັດຜົມໃຫ້ເດີນີ້. ຈົນປັດກວາດຮ້ານລຽບຮ້ອຍແລ້ວ, ບໍ່ແມ່ນຜູ້ໃດອື່ນໄກດອກເນາະພີ່ນ້ອງເນາະ, ກໍຄືນ້ອງເຮົາເອງເນາະ, ເພິ່ນມາແຕ່ບ້ານເມືອງເນາະ ມາຫຼິ້ນນຳກັນເນາະ, ມາຫຼິ້ນນຳກະ 2 ວັນນັ້ນແຫຼະ 2 ວັນຊ້ອນ, ຄົນບ້ານດຽວກັນ. ເພິ່ນເຮັດວຽກເຮັດງານຊ່ອຍພໍ່ ຊ່ອຍພໍ່ເຮົາຢູ່ບ້ານເນາະ, ເຮັດມັນເຮັດຫຍັງນີ້ແຫຼະ, ເພິ່ນກໍມາຫຼິ້ນນຳ ມາແວ່ຫຼິ້ນນຳ. ຫຼັງຈາກຕັດຜົມໃຫ້ເພິ່ນແລ້ວ ບໍ່ໄດ້ຕັດໃຫ້ເພິ່ນຫຼາຍດອກ, ກຽນຜົມໃຫ້ເພິ່ນເລັກໆນ້ອຍໆເນາະ, ກະຫວີທຳຊົງພີ່ນ້ອງເອີຍ. ຖ້າເບິ່ງບັນຍາກາດໄປນຳກັນພີ່ນ້ອງ. ຫຼັງຈາກນັ້ນແລ້ວ ຕັດຜົມໃຫ້ເພິ່ນແລ້ວ ເຮົາກະບໍ່ມີຫຍັງຫຼາຍດອກ, ກະກວາດຮ້ານ ປັດກວາດຮ້ານຄືເກົ່າເນາະ, ທຳຄວາມສະອາດຮ້ານ ເສດຜົມທີ່ວ່າຕັດຜົມໃນມື້ນີ້ເນາະ. ຫຼັງຈາກຕັດຜົມແລ້ວ ຊິພາພີ່ນ້ອງໄປເບິ່ງໝໍລຳເລື່ອງເນາະ, ໄປຟັງລຳ ໄປເຊຍໜ້າຮ້ານນຳກັນເນາະພີ່ນ້ອງເນາະ. ໄປເຊຍໜ້າຮ້ານນຳກັນ. ຫຼັງຈາກທີ່ຕັດຜົມແລ້ວ ກໍຊິໄປຫາຢູ່ຫາຊື້ແນວກິນມາໃຫ້ເພິ່ນກິນນັ້ນແຫຼະ, ເພິ່ນກໍເຮັດວຽກຊ່ອຍຄືກັນເນາະພີ່ນ້ອງເນາະ. ນ້ອງຊາຍເພິ່ນມາ ເພິ່ນກໍຊິກັບຕອນເດິກໆພຸ້ນແຫຼະ ເພິ່ນກັບເນາະ. ເພິ່ນກໍມາສອງຄົນກັບໝູ່ເນາະ, ກັບຕອນເດິກກໍບໍ່ເປັນຫຍັງ. ຫຼັງຈາກປັດຮ້ານແລ້ວກໍມາຊື້ແນວຢູ່ແນວກິນເນາະພີ່ນ້ອງເນາະ. ກໍຄືຊື້ໄປສູ່ເພິ່ນກິນນັ້ນແຫຼະ, ແມ່ນໜ້າຊິແມ່ນໝົກປາແຫຼະພີ່ນ້ອງ. ຊື້ໝົກປາແລ້ວ ແລ້ວເຮົາກໍຊິທະຍອຍມາທາງຮ້ານເຂົ້າເນາະ, ຊື້ເຂົ້າອີກເນາະພີ່ນ້ອງເນາະ, ຊື້ເຂົ້າໄປສູ່ນ້ອງຊາຍກິນ. ຫຼັງຈາກໄດ້ເຂົ້າແລ້ວປຶບ ກໍກັບມາຮ້ານເຮົາເນາະ, ມາຮອດຮ້ານແລ້ວກໍບັນເລງເພງກິນກັນເລີຍເນາະ. ກິນເຂົ້າກັບນ້ອງຊາຍສອງຄົນເນາະ, ແຕ່ວ່າກໍມີໝູ່ເພິ່ນມານຳກັນເນາະ, ອີກຜູ້ໜຶ່ງເພິ່ນບໍ່ກິນນຳເນາະພີ່ນ້ອງເນາະ. ເຮົາກໍກິນສອງຄົນເຮົາ, ກິນແລ້ວ ເພາະວ່າກິນແລ້ວກໍຊິອາບນ້ຳ ແລ້ວກໍແຕ່ງໂຕໄປຟັງລຳເນາະພີ່ນ້ອງເນາະ. ຕອນນີ້ບ່າວໄຊກໍອາບນ້ຳແລ້ວແລ້ວເນາະ, ສີດນ້ຳຫອມໃສ່ໜ້ອຍໜຶ່ງເນາະພີ່ນ້ອງເນາະ, ໃຫ້ຫອມໆ ຍ່າງກາຍຜູ້ສາວພໍໄດ້ເຂົາຫອມ. ນີ້ຄືໝູ່ມານັ່ງຖ້າເນາະພີ່ນ້ອງ, ຊິໄປຟັງລຳເລື່ອງນຳກັນ. ຫຼັງຈາກນັ້ນມາຮອດເນາະ ບ້ານໜອງບົວຂາວເດີພີ່ນ້ອງເດີ, ບ້ານໜອງບົວຂາວບໍ່ໄກຈາກລອນຕະຫຼາດບ່ອນທີ່ບ່າວໄຊຕັດຜົມເນາະ. ຫຼັງຈາກມາຮອດແລ້ວກໍພາກັນຍ່າງຫຼິ້ນຍ່າງທ່ຽວໜ້ອຍໜຶ່ງເນາະ, ແລ້ວກໍມາສັດປຸງເປົ້າພີ່ນ້ອງເອີຍ, ສັດປຸງເປົ້າເພື່ອວ່າຊິເອົານາຍພານຕາເວັນ ຫຼືວ່າຕຸກກະຕາ, ວ່າບໍ່ຮູ້ວ່າຊິໄດ້ ຫຼືວ່າບ່າວໄຊກໍຊິເລີ່ມສັດແລ້ວເນາະພີ່ນ້ອງເນາະ. ເບິ່ງບັນຍາກາດໄປນຳກັນພີ່ນ້ອງ, ຈົນຮອດພຸ້ນແຫຼະ ບ່າວໄຊເຊຍໜ້າຮ້ານພຸ້ນເນາະພີ່ນ້ອງເນາະ, ຈັ່ງຟັງບັນຍາກາດສົດໆ. ນີ້ບ່າວໄຊຊິພາໄປກ່ອນເນາະ, ບ່າວໄຊກໍສັດແນ່ໄປປັງ ແຕກໄປແລ້ວໜ່ວຍໜຶ່ງ, ລູກທີສອງຊິແຕກຫຼືບໍ່? ລູກທີສອງກໍແຕກຄືກັນເນາະ, ເພາະວ່າເຮົາເຄີຍສັດຢູ່ເນາະ. ລູກທີສາມກໍແຕກຄືກັນ, ກໍໄລ່ນາຍພານຕາເວັນໄປເນາະພີ່ນ້ອງເນາະ. ຫຼັງຈາກໄລ່ນາຍພານຕາເວັນໄປ ໝູ່ເພິ່ນກໍສັດຄືກັນເນາະ, ແຕ່ວ່າເພິ່ນສັດບໍ່ຖືກ. ຕໍ່ມາເຮົາກໍໃສ່ອີກເນາະ ລອບທີສອງເນາະ, ເພາະວ່າຊິເອົາຕຸກກະຕາເນາະພີ່ນ້ອງເນາະ, ເອົາຕຸກກະຕາໝີ, ເພາະຕຸກກະຕາໝີໜ້າຮັກຫຼາຍ ກໍເລີຍສັດເອົາ. ສຸດທ້າຍກໍໄດ້ຄືກັນເນາະ, ຫຼັງຈາກໄດ້ຕຸກກະຕາໝີແລ້ວກໍເອົາມາໂຊໜ້ອຍໜຶ່ງ, ເອົາມາໂຊໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ. ເບິ່ງໄປຍາວໆນຳກັນເດີພີ່ນ້ອງເດີ. ຜູ້ໃດທີ່ວ່າເຂົ້າມາເບິ່ງແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມບ່າວໄຊນຳແດ່ເດີ. ບາດນີ້ຊິພາຍ່າງເຂົ້າມາເບິ່ງບັນຍາກາດທາງໃນຮ້ານໃນວັດເນາະ. ຕອນນີ້ເພາະວ່າວັດເພິ່ນກໍຢູ່ແຄມທາງບ້ານໜອງບົວຂາວເນາະ, ເມືອງສຸຂຸມາ ບໍ່ໄກຈາກລອນຕະຫຼາດປານໃດເນາະ. ຫຼັງຈາກນັ້ນແລ້ວມາພໍ້ແມ່ຄ້າ ແມ່ຄ້າກໍໂບກມືບາຍບາຍເນາະ, ຂາຍລູກຊີ້ນ ມາອຸດໜູນຊ່ອຍເພິ່ນແດ່ເດີ. ນີ້ຄືບັນຍາກາດທາງໃນວັດເນາະ, ບັນຍາກາດທາງໃນວັດກໍຊິບັນຍາກາດຄຶກຄື້ນເນາະ, ຄົນກໍຫຼາຍໆ ພີ່ນ້ອງເອີຍ. ແລ້ວກໍເພິ່ນກໍຊິມີການສະແດງໂຊເນາະພີ່ນ້ອງເນາະ, ແລ້ວເຮົາຈັ່ງໄປເບິ່ງການສະແດງໂຊຂອງເພິ່ນນຳກັນ. ພາພີ່ນ້ອງ FC ມາເບິ່ງກັບຜູ້ທີ່ເຂົາສະແດງໂຊແລ້ວເນາະພີ່ນ້ອງເນາະ. ເອົາ ເບິ່ງນຳກັນໄປອີກຈັກໜ່ອຍເນາະ, ຊາມເຂົາຊິຂຶ້ນມາສະແດງອີກເທື່ອໜຶ່ງ. ນີ້ກໍຄືໂຄສົກເພິ່ນປະກາດເນາະ ຢູ່ທີ່ບ້ານໜອງບົວຂາວນີ້ພີ່ນ້ອງ. ວົງຫຍັງກໍເບິ່ງເອົາເດີພີ່ນ້ອງເດີ, ລຳເລື່ອງເນາະ ລຳເລື່ອງຕໍ່ກ່ອນ ເພາະວ່າຊ່ວງນີ້ເພິ່ນນິຍົມຟັງລຳເລື່ອງ, ແຕ່ວ່າຄົນກໍຫຼາຍໆ ພີ່ນ້ອງເອີຍ. ກ່ອນທີ່ວ່າເຮົາຊິມາເບິ່ງໃນລອບສອງເນາະ, ບ່າວໄຊຊິພາພີ່ນ້ອງມາເບິ່ງຂະໜົມແຊບໆ ທີ່ວ່າແມ່ບ່າວໄຊມັກເນາະ, ຊິຊື້ໄປຝາກເພິ່ນຢູ່ເນາະ, ຊື້ໄປຝາກອີ່ແມ່ ຄືຂະໜົມນາງເລັບສີເຫຼືອງເພິ່ນມັກເນາະ. ແຕ່ວ່າເຮົາມາຖ່າຍໄປກ່ອນ ຊາມເພິ່ນໂຊອີກເນາະ. ຕອນນີ້ເພິ່ນກໍ ສຽງກໍບໍ່ໄດ້ປິດໄວ້ເນາະພີ່ນ້ອງເນາະ, ກໍເປັນສຽງສົດ ສຽງເສບເພິ່ນໂຊ. ນີ້ຄືຂະໜົມນາງເລັບແດງ ໜ້າຮັບປະທານ ໜ້າກິນເນາະ, ເພາະວ່າຖົງໜຶ່ງ 10 ພັນເນາະພີ່ນ້ອງເນາະ, ພໍຊື້ກິນຢູ່ດອກ. ນີ້ຄືບັນຍາກາດໃນງານເນາະ, ຄົນກໍມາຫຼາຍໆ ພີ່ນ້ອງເອີຍ. ນີ້ຜູ້ແສບຜູ້ສາວກໍບໍ່ອຶດ, ແຕ່ວ່າເຮົາໄປຜູ້ດຽວເນາະ, ຖືວ່າໄປຜູ້ດຽວ, ຂີ່ລົດໄປຜູ້ດຽວ ແຕ່ໄປກັບໝູ່ແຫຼະ ສາມຄົນ, ແຕ່ວ່າໄປຮອດງານໄປນຳກັນພີ່ນ້ອງເອີຍ, ບໍ່ມີຜູ້ສາວ ບໍ່ມີຜູ້ສາວຊ້ອນທ້າຍເນາະ, ບໍ່ມີຜູ້ສາວໄປນຳ. ໜອງບົວຂາວຕອນນີ້. ຕອນນີ້ກໍມາເບິ່ງໂຊອີກເນາະ, ມາເບິ່ງໂຊອີກ ເບິ່ງກັນເນາະ ຫຼັງຈາກທີ່ເພິ່ນເປີດ. ຫຼັງຈາກນັ້ນເຮົາກະຊິເລີ່ມກັບແລ້ວເນາະ ເພາະວ່າມັນກະເດິກແລ້ວ ປະມານ 9 ໂມງນີ້ແຫຼະ ເຮົາບໍ່ໄດ້ຢູ່ເດິກແດ່ 9 ໂມງເຮົາກະຊິກັບຫ້ອງເຮົາແລ້ວ. ຫຼັງຈາກນັ້ນກະມາຊື້ຂະໜົມນາງເລັບ ພີ່ນ້ອງເອີຍ ຂະໜົມນາງເລັບຊື້ໄປຝາກອີ່ແມ່ ຊື້ໄປຝາກອີ່ແມ່ກ່ອນ ຊື້ໄປຢູ່ສີ່ຖົງເນາະ. ເບິ່ງຕິ ໜ້າຕາຂອງຂະໜົມນາງເລັບ ເປັນຕາແຊບຂະໜາດເນາະ ສີເຫຼືອງງາມ ເປັນຕາກິນກອບດີນະພີ່ນ້ອງເອີຍ. ກະເລີຍຊື້ໄປຝາກເພິ່ນ ເພາະວ່າເຫັນເພິ່ນກິນ ແຕ່ວ່າເຮົາກະກິນຄືກັນເນາະ. ຫຼັງຈາກນັ້ນກະແນມໄປພໍ້ FC ເນາະພີ່ນ້ອງເນາະ ທີ່ວ່າເພິ່ນມາຂາຍຂະໜົມນາງເລັບຄືກັນເນາະ. ເຮົາແນມບໍ່ເຫັນເພິ່ນແຕ່ທີແລກ ກະເລີຍຊິໄປຊື້ຊ່ອຍເພິ່ນອີກກ່ອນ ເພາະວ່າຊື້ໄປແລ້ວສີ່ຖົງກະ 40,000 ກີບ ເພາະວ່າຖົງໜຶ່ງ 10,000 ເນາະ. ໂອ້ຍ ເວົ້າຜິດພີ່ນ້ອງເອີຍ. ຫຼັງຈາກນັ້ນຍັງເງິນຢູ່ 10,000 ກະຊິໄປຊື້ຊ່ອຍແມ່ເພິ່ນເນາະ ເພາະວ່າເພິ່ນກະເປັນ FC ເຮົາມາຕະຫຼອດ ເພິ່ນກະໄປແຕ່ລະງານເພິ່ນກະຊິທັກທາຍຖາມກັນຕະຫຼອດເນາະ. ຄັນວ່າເຫັນເພິ່ນແຕ່ທີແລກກະຊື້ຊ່ອຍເພິ່ນກ່ອນແຫຼະເນາະ ແຕ່ວ່າກະບໍ່ເປັນຫຍັງເນາະ. ນ້ຳຈິດນ້ຳໃຈຊື້ຊ່ອຍກັນໄປເນາະ ເປັນກຳລັງໃຈໃນການຄ້າຂາຍ ແຕ່ຊາມຊິໄດ້ພີ່ນ້ອງເອີຍ. ຂະໜົມນາງເລັບຖົງ 10,000 ຢ່າຊິໄປຕໍ່ເພິ່ນເດີ ຊາມຊິເຮັດໄດ້ ເອົາເຂົ້າມາເຮັດເປັນສີເຫຼືອງ ຊ້ຳບໍ່ໜຳຢອດນ້ຳອ້ອຍໃສ່ພຸ້ນ. ບ່າວໄຊໄດ້ໄປຫ້າຖົງມື້ນີ້. ຫຼັງຈາກນັ້ນກະຍ່າງອອກໄປເນາະ ນີ້ຄືປະຕູໂຂງທາງເຂົ້າວັດເພິ່ນເນາະ. ເຮົາຊິອອກໄປທາງໃຫຍ່ເນາະ ເພາະວ່າລົດເຮົາຈອດຢູ່ນອກພຸ້ນ. ກະມີຫຼາຍໆຄົນເນາະ ຜູ້ແສບຜູ້ສາວເພິ່ນກະຖືເບຍຖືເຂົ້າໄປກິນຢູ່ໜ້າຮ້ານ ໄປເຊຍໜ້າຮ້ານເນາະ ໄປປູສາດນັ່ງເຊຍໜ້າຮ້ານ. ນີ້ຄືບັນຍາກາດທີ່ວ່າທາງອອກເນາະ ຄົນກະຫຼາຍເນາະ ຕອນຊ່ວງປະມານ 9 ໂມງ ເພາະວ່າຕອນນີ້ເຮົາກະຊິກັບແລ້ວ. ວ້າວ ຜູ້ໃດລະຕາກ້ອງຖ່າຍໃສ່ກົກຂາຂາວຜູ້ສາວ. ຫຼັງຈາກນັ້ນກະມາຕອນຊິກັບເນາະ ເຮົາກະຂາດບໍ່ໄດ້ເນາະ ເພາະວ່າແຕ່ລະປາງແຕ່ລະງານເຮົາກະຊິຊື້ມາກິນເນາະ ຂີ່ລົດນຳ ກິນໄປນຳພີ່ນ້ອງເອີຍ. ນັ້ນກະຄືປີ້ງປາໝຶກເນາະ. ນີ້ຄືໂສມໜ້າບ່າວໄຊເນາະ ບໍ່ຮູ້ວ່າບ່າວໄຊເວົ້າອີ່ຫຍັງ ຍົກອີ່ຫຍັງຂຶ້ນມາ ໄລ່ສ່ຳນີ້ເດີ ຊິວ່າໄດ້. ນີ້ຄືຂອງຝາກທີ່ວ່າຊິກັບເມືອຫ້ອງເມືອບ້ານເຮົາເນາະພີ່ນ້ອງເນາະ ບ້ານດອນຕະຫຼາດເນາະ. ເພາະວ່າມື້ນີ້ນ້ອງຊາຍເພິ່ນມາແຕ່ບ້ານ ກະໄດ້ຊື້ຂະໜົມນາງເລັບເມືອຕ້ອນອີ່ແມ່ເນາະ. ຈ່າຍເງິນເພິ່ນໄປພີ່ນ້ອງເອີຍ ໄມ້ໜຶ່ງ 15,000 ກີບ ສອງໄມ້ກະ 30,000 ກີບ. ນັ້ນກະຄືປາໝຶກເນາະ ເພາະວ່າເຮົາກະຊື້ມາກິນນຳທາງ ເພາະວ່າເຮົາມັກກິນຢູ່ແລ້ວເນາະ ປີ້ງປາໝຶກ. ນີ້ຄືບັນຍາກາດຢູ່ທາງນອກວັດເນາະພີ່ນ້ອງເນາະ. ຫຼັງຈາກນັ້ນກະຊິກັບແລ້ວບາດນີ້ເນາະ ຊິກັບເມືອ ເພາະວ່າຊິໄດ້ຝາກນ້ອງຊາຍເອົາຂະໜົມນາງເລັບເມືອຕ້ອນອີ່ແມ່. ນີ້ຄືເຄື່ອງຝາກຂອງຕ້ອນເຮົາເນາະ ຫຼັງຈາກກັບຈາກງານບຸນພີ່ນ້ອງເອີຍ. ນີ້ຄືຊົມບັນຍາກາດ ຊົມໄປນຳກັນ. ຂອບໃຈ FC ຫຼາຍໆ ທີ່ກົດຕິດຕາມ.